ເລົ່າກາຕູນສັດຕູທັງຫ້າ. ເປີດເລື່ອງມາທຳອິດ ເຮົາກໍຊິພົບກັບອັດສະວິນຄົນໜຶ່ງທີ່ກຳລັງໃບ້ກັບຕົວເອງວ່າ ສິ່ງທີ່ລາວຊິເຈີນັ້ນມັນຊິເກັ່ງສ່ຳໃດກໍຊ່າງ, ແຕ່ວ່າລາວກໍຊິສາມາດເອົາຊະນະມັນໄດ້ຢູ່ດີ. ໂອ້ໂຫ ໂຄດໝັ້ນໜ້າເລີຍຄົນຄົນນີ້. ແຕ່ກໍຮູ້ສຶກວ່າສິ່ງທີ່ລາວໄດ້ລົບຫຼູ່ໄປນັ້ນ ມັນຊິປາກົດຢູ່ຕໍ່ໜ້າລາວແລ້ວ, ແລ້ວລາວກໍໄດ້ກ່າວຂຶ້ນມາວ່າ ອອກມາແມ ເທບພະເຈົ້າແຫ່ງກ່ອງ. ສິ້ນປະໂຫຍກນັ້ນ, ສິ່ງນັ້ນກໍໄດ້ຕອບຮັບຄຳຂໍຂອງລາວ ແລະ ພາບກໍຈະພາໃຫ້ເຮົາເຫັນເຖິງສິ່ງທີ່ອັດສະວິນຄົນນີ້ກຳລັງຕາມຫາ, ຮູບຮ່າງອັນໃຫຍ່ໂຕ ແລະ ມີກ່ອງສວມຢູ່ຫົວ, ມີປີກຂະໜາດໃຫຍ່. ເມື່ອພວກເຮົາໄດ້ກັບໄປເບິ່ງຄຳເວົ້າຂອງອັດສະວິນທີ່ວ່າ ຊິເຈີຫຍັງກໍຊ່າງ, ລາວກໍສາມາດທີ່ຈະເອົາຊະນະໄດ້ເບິດ, ເຊິ່ງເມື່ອປຽບທຽບແລ້ວ ແທບເປັນໄປບໍ່ໄດ້ເລີຍທີ່ລາວຈະສາມາດເອົາຊະນະລາຊາແຫ່ງກ່ອງໄດ້. ແຕ່ແທບເປັນໄປບໍ່ໄດ້ຊື່ໆ, ບໍ່ໄດ້ໝາຍຄວາມວ່າຊິເອົາຊະນະມັນບໍ່ໄດ້. ການເຈີກັນຄັ້ງທຳອິດຂອງພວກເຂົາ, ເທບພະເຈົ້າແຫ່ງກ່ອງໄດ້ເປີດສາກໂຈມຕີກ່ອນ, ແຕ່ອັດສະວິນຜູ້ນັ້ນຫຼົບໄດ້ ແລະ ເປີດສາກສວນຄືນ ແທງເຂົ້າໄປທີ່ກາງເອິກຂອງເທບພະເຈົ້າແຫ່ງກ່ອງ. ເມື່ອເທບພະເຈົ້າແຫ່ງກ່ອງຖືກແທງໄປນັ້ນ, ເທບພະເຈົ້າແຫ່ງກ່ອງກໍມີຄວາມຄິດວ່າຊິຈົບການຕໍ່ສູ້ໃນຄັ້ງນີ້ແບບໄວໆ. ເທບພະເຈົ້າແຫ່ງກ່ອງໄດ້ໃຊ້ຜ້າຄຸມຂອງຕົນພັນເຂົ້າໄປທີ່ອັດສະວິນຜູ້ນັ້ນ ແລະ ເທບພະເຈົ້າແຫ່ງກ່ອງກໍໄດ້ຕຽມທ່າວ່າຈະບິນ ແລະ ສຸດທ້າຍເທບພະເຈົ້າແຫ່ງກ່ອງກໍໄດ້ບິນຂຶ້ນເທິງຟ້າດ້ວຍຄວາມໄວ ແລະ ພາບກໍຈະໃຫ້ເຮົາໄດ້ເຫັນເຖິງເທບພະເຈົ້າແຫ່ງກ່ອງທີ່ກຳລັງບິນຢູ່. ແລະ ໃນທີ່ເທບພະເຈົ້າແຫ່ງກ່ອງກຳລັງບິນຢູ່ນັ້ນ, ອັດສະວິນຜູ້ນັ້ນກໍໄດ້ກ່າວອອກມາປະມານວ່າ ຫຶ ຄິດຊິບິນເພື່ອໃຫ້ຂ້ອຍຂາດອາກາດຫາຍໃຈ ຫຼື ຊິບິນຂຶ້ນສູງໆ ແລະ ຖິ້ມໂຕລົງມາຢ່າງພື້ນດິນ? ສິ່ງເຫຼົ່ານີ້ຂ້ອຍເຈີມາຫຼາຍແລ້ວແຫຼະ. ຄິດຊ້ຳບໍ່ວ່າໄມ້ຕາຍນີ້ມັນຊິເຮັດຫຍັງຂ້ອຍໄດ້? ໂອ້ໂຫ ບອກເລີຍວ່າອັດສະວິນຜູ້ນີ້ບໍ່ມີຄວາມຢ້ານຕາຍຢູ່ເລີຍ. ເມື່ອລາວເວົ້າສຸດແລ້ວ ບູມ! ຊຶ່ງກໍເປັນຕາມທີ່ລາວເວົ້າເລີຍ, ນັ້ນກໍຄືອາດຈະບິນເພື່ອເຮັດໃຫ້ລາວຂາດອາກາດຫາຍໃຈ ຫຼື ບິນຂຶ້ນໄປສູງໆ ແລະ ຖິ້ມໂຕລົງມາຢ່າງພື້ນດິນ. ກໍຖືວ່າເດົາເກັ່ງໃຊ້ໄດ້. ແລະ ພາບກໍຈະໃຫ້ເຮົາໄດ້ເຫັນຄວາມເສຍຫາຍທີ່ເທບພະເຈົ້າແຫ່ງກ່ອງໄດ້ສ້າງໄວ້ ກ່ອນທີ່ພາບຊິຊູມເຂົ້າໄປຫາເທບພະເຈົ້າແຫ່ງກ່ອງ ແລະ ເທບພະເຈົ້າແຫ່ງກ່ອງກໍໄດ້ຕົກໃຈ ເພາະວ່າເທບພະເຈົ້າແຫ່ງກ່ອງນັ້ນໄດ້ເຫັນເງົາຂອງໃຜສັກຄົນໜຶ່ງ. ເຊິ່ງມາຂະໜາດນີ້ລະ ກໍໜ້າຈະບໍ່ຕ້ອງເດົາດອກວ່າເປັນເງົາຂອງໃຜ. ອີຫິ. ແລະ ພາບກໍໄດ້ຕັດມາຫາອັດສະວິນຜູ້ນັ້ນ ແລະ ອັດສະວິນຜູ້ນັ້ນກໍໄດ້ກ່າວຂຶ້ນມາວ່າ ຫຶ ເຮັດໄດ້ດີໄດ໋ ທີ່ສາມາດທຳລາຍຊຸດເກາະຂອງຂ້ອຍໄປໄດ້ບາງສ່ວນ, ແຕ່ກະເບິດເວລາຫຼິ້ນແລ້ວ. ສິ້ນສຽງນັ້ນ ອັດສະວິນໄດ້ທຳການง้າງໝັດບໍ່ໃຊ້ລະດາບ ໄດ້ທຳການສົກເຂົ້າໄປເຕັມແຮງທີ່ເທບພະເຈົ້າແຫ່ງກ່ອງ ແລະ ເປັນອັນຈົບກາຕູນສັດຕູທັງຫ້າ. ກໍເປັນຈັ່ງໃດເນາະ ສຳລັບກາຕູນຂອງຂ້ອຍ, ບອກເລີຍວ່າໃຊ້ເວລາຂຽນນີ້ດົນເຕີບ, ແຕ່ກະບໍ່ດົນເທົ່າກາຕູນ 10 Lucky File ຂອງຂ້ອຍ ທີ່ໃຊ້ເວລາໄປເຖິງ 7 ເດືອນເລີຍຕອນລ່າສຸດ. ມາຂະໜາດນີ້ລະ ກໍຫວັງວ່າຄົງຊິມີຄົນເບິ່ງບໍ່ໜ້ອຍກໍຫຼາຍລະເນາະ, ຂໍສັກ 10 ຄົນກໍໜ້າຈະພໍໃຈລະ. ແຕ່ສຳລັບມື້ນີ້ ຫຼື ວັນນີ້ ກໍຂໍຕົວລາໄປກ່ອນ. ຂໍຝາກຊ່ອງໂຈ້ ອິນທະວົງ ນີ້ໄວ້ນຳ. ໂອ້ໂຫ ບອກເລີຍວ່າເມື່ອຍ.